ບັດນີ້ສົ່ງປະມານ 4 ໂລເນາະ. ເພິ່ນເອົາອັນດ້ວງສົດນີ້ 2 ໂລ ແລ້ວດ້ວງແຂງນີ້ 2 ໂລ. ອັນນີ້ເປັນຜົງສາລີເດີນີ້ນະ. ແລ້ວກະເຮົາຈະເອົາອັນນັ້ນນະ ດ້ວງອັນນີ້ ດ້ວງສົດ ເຮົາຈະໃສ່ນີ້ໃຫ້ ໃສ່ນີ້ໃຫ້ ດ້ວງໃນນີ້ມານີ້ ຈະເປັນດ້ວງ ຖ້າເປັນດ້ວງແຂງໆ ເຮົາຈະໃສ່ນີ້ໃຫ້ ເຮັດຄົນລະກ່ອງໃຫ້ເດີ. ກ່ອງນີ້ງາມຢູ່ບໍ່? ເຮັດເອງ ຄວາມຄິດຈາກສະໝອງອັນນ້ອຍໆຂອງເຮົາເອງ. ເອົາກ່ອງແກັດເບຍມາ ກໍພໍໃຊ້ໄດ້ຢູ່ເນາະ. ແລ້ວກໍສະຕິກເກີ ເອົາແຕ່ສະກອດຕິດນີ້ ມັນກໍຈະອອກມາປະມານນີ້. ອັນນີ້ເປັນກ່ອງສົ່ງດ້ວງ ໃສ່ຂອງເຫຼືອໃຫ້ມັນມີປະໂຫຍດ. ດ້ວງພວກນີ້ເຮົາກໍຊິເອົາເຂົ້ານີ້ ສົ່ງທາງຍົນເດີ ນີ້ເດີ ທາງຍົນ 2 ໂລ 2 ໂລຂຶ້ນໄປເດີ ເຮົາສົ່ງໃຫ້ຕ່າງແຂວງ. ເພາະວ່າມັນພໍກະເທີນເນາະ ໂລດຽວ ສັ່ງ 2 ໂລໂລດ. ນີ້ ອັດແບບຊີ້ ອັດແນວນີ້ ຈັ່ງຊີ້ ຈັ່ງຊີ້ ສະກອດຕິດອ້ອມ ຫິ້ວແບບນີ້ເລີຍ. ສ່ວນດ້ວງສົດເຮົາກໍຈະໃສ່ຈັ່ງຊີ້ ອັນນີ້ເຮົາເຈາະຮູໝົດແລ້ວເດີ ແລ້ວກໍມີອາກາດເຂົ້າ. ສົ່ງທາງຍົນຈະໄວດີ ປະຢັດເວລາ. ມັນຈະໃຊ້ຕົ້ນທຶນການຂົນສົ່ງນີ້ໜ້ອຍໜຶ່ງ ເພາະວ່າເຮົາຈະຊື້ແກັດໂຟມນີ້ກໍຢູ່ປະມານ 20-30 ພັນນີ້ ແກັດໂຕນີ້ຈະແພງເນາະ. ແກັດອັນນີ້ ຄັນໄປຊື້ຂອງຮ້ານນີ້ບໍ່ໄດ້ ແກັດສ່ຳນີ້ນະ ມັນຈະມີມູນຄ່າຢູ່ປະມານ 50-60 ພັນຂຶ້ນໄປ ເຜີໆອາດຈະບໍ່ໄດ້ ຄັນເປັນແກັດສ່ຳນີ້. ອັນນີ້ມັນເປັນແກັດມືສອງ. ສະຕິກເກີ ເຮົາຈະແປະເຂົ້າໄປນີ້ ບັດນີ້ ມັນຈະສົ່ງແບບແນວນີ້ ຫິ້ວແບບນີ້ໄປເລີຍ ສະບາຍ.